ງົບມີພັນດຽວ ກິນ ພາກັນກິນຂ້ອຍຈົນເປັນລ້ານ. ເອົາ ພີ່ນ້ອງເອີຍ ເບິດ ມື້ຄືນນີ້ເບິດ ແນວຢູ່ໄດ້ກິນເບິດແລ້ວ ມາມື້ເຊົ້າເນາະ ນ້ອງເພິ່ນກຳລັງຕຳໝາກພິກບັດນີ້ ໂອ້ ຕຳແຮງແທ້. ບໍ່ມ່ວນ. ໂອ້ ຄົນຕຳແຈ່ວໝາກພິກແຮງນີ້ຮ້າຍເກັ່ງເດ້ ເພິ່ນເວົ້າ ພີ່ນ້ອງເອີຍ ແມ່ນບໍ່? ສຸດຍອດເລີຍນີ້ ລະວັງມັນໃສ່ຕາເຈົ້າເດ້ເນາະ ຕຳ ສາກເກົ່າ ໂອ້ ຄືວ່າສາກໃໝ່. ເຮີ້ຍ ມີສາກໃໝ່ບໍ່? ຊື້ມາໃຫ້ມື້ນ່ະ ສາກໃໝ່ ເອົາໄວ້ຂຶ້ນເຮືອນໃໝ່ວ່າຕອນນັ້ນວ່າ. ອໍ ມາເບິ່ງຢູ່ສາກເພິ່ນນະ ສາກເພິ່ນເບິ່ງຢູ່ຫັ້ນ ດຳບຶກເນາະ ໃຫຍ່ຍາວ. ໃສ່ຈັກບາດແຕວເດ້. ໂອ້ ພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີເນາະ. ສະບາຍດີ. ເອົາ ລົງຄົວເອງພີ່ນ້ອງເອີຍ ນ້ອງເພິ່ນມື້ນີ້ ໄມ້ຫຍັງນ້ອງເພິ່ນເຮັດນີ້ ສາກເຈົ້ານີ້? ໄມ້ດູ່ຈັກນີ້. ເບິ່ງຢ້ານໄມ້ແດງ ໄມ້ຂະຍູງພຸ້ນບໍ່ຈັກອັນນີ້. ໄມ້ດູ່. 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 ໂອ້ ໄມ້ຂະຍູງຫັ້ນ. ເອົາ ພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ມື້ນີ້ທາງນ້ອງສອນເພິ່ນຫິວເຂົ້າ ເທົ່ານີ້ເນາະ. ມັນຊິອີ່ມມື້ນີ້. ບໍ່ມີ. ມີສ່ຳນີ້. ໃສ່ເບິ່ງຫັ້ນ. ໂອ້ ປາກັບປີ້ງປາໄໝ້ຊ້ຳອັນນີ້ພີ່ນ້ອງເອີຍ. ກິນຊະດີກວ່ານະສ່ຳນີ້. ໂອ້ ໂອ້ຍ ສູງໂພດນີ້ເນາະ. ໂຈມມາເບິ່ງໂຍມບິດເລີຍ. ຕ້ອງໃຫ້ຊ່າງເພິ່ນຕັດລົງອີກ ໃຫ້ມັນເຫຼືອປະມານ 80. ອັນນີ້ມັນເປັນ 2 ແມັດນີ້ພີ່ນ້ອງເອີຍ. ອໍ ທາງນັ້ນກໍມ້າງອອກກໍໄດ້ນ້ອງເອີຍ. ບອກພໍ່ເຈົ້າ ຢ່າມັນຮົກຊື່ໆ. ໃຫ້ມັນໂລ່ງໄປເລີຍໂລດເນາະ. ໂດຍ. ໃຫ້ມັນໂລ່ງໄປເລີຍ ມັນຈັ່ງແປນເຮືອນ. ໂດຍ. ເພາະວ່າເອົາໄວ້ນີ້ກໍມັນໃຊ້ງານບໍ່ໄດ້ຄືເກົ່າ. ໂດຍ. ໃຊ້ງານບໍ່ໄດ້. ໃຫ້ພໍ່ເຈົ້າມ້າງອອກໂລດບັດນີ້. ຢູ່ຂ້າງໃນທາງນີ້ກໍຊິໄດ້ໃສ່ອີກວົງໜຶ່ງ ປະຕູເນາະ. ພໍໄດ້ອັນດາສອງຄູ່ສອງຄົນ ທາງພີ່ ພີ່ນ້ອງເອີຍ ນີ້ເນາະ. ໂອ້ ເຂົ້າລາວກໍຫຼາຍສອບເຕີບເດ້ນີ້ ຈັດສັນໃຫ້ພີ່ນ້ອງເອີຍເນາະ. ຈັບແບບນີ້ ຈັບແຍງ ເລີ່ມຕີກົກຫູໄດ້ເນາະ. ເອົາໄດ້ ອໍ ຄິດວ່າຊິເອົາເປັນສອງໃບໃຫ້ນ້ອງເພິ່ນ ແຕ່ວ່າເຮືອນເພິ່ນນ້ອຍໆໜຶ່ງເນາະ ເຮົາກໍໄດ້ເອົາເປັນໃບດຽວ ພີ່ນ້ອງເອີຍ ໄດ້ຢູ່ດອກເນາະ. ພີ່ນ້ອງເອີຍ ຕັດພາບມາບັດທີນີ້ ງົວເງຍຊິແມ່ນລາບຊີ້ນມື້ຄືນນີ້ເບິດແລ້ວ ຕຳເບິ່ງເບິດດິດແລ້ວເນາະ. ໂດຍ. ຢາກກິນເຂົ້າບໍ່ບາດນີ້? ໂດຍ. ພີ່ນ້ອງເອີຍເນາະ ເຮັດຫຍັງກິນເດ້ນີ້ ເຮັດຫຍັງກິນຫຳ? ກິນປາ. ກິນປາມື້ນີ້. ໂອ້ ພີ່ນ້ອງເອີຍເນາະ ເພິ່ນລົງຄົວເອງເດີມື້ນີ້. ເພິ່ນກຳລັງຕຳແຈ່ວໝາກພິກ. ເຈົ້າໃສ່ຫຍັງຫັ້ນນະ? ຂີງ. ຂີງ. ໂອ້ ເບິ່ງໆໆໆເນາະ ຫິວເຂົ້າແຕ່ເຊົ້າ ພວກນ້ອງເພິ່ນຍັງບໍ່ໄດ້ກິນ ພີ່ນ້ອງເອີຍ. ພໍດີທາງບ່າວຈັນຊວນໄປກິນນຳກີ້ນີ້ ນ້ອງເພິ່ນບໍ່ໄປ ຊິແມ່ນເພິ່ນເກງໃຈຕຳເບິ່ງເນາະ. ເກງໃຈຫຍັງ ເຈົ້າເຮັດຂ້ອຍມື້ຄືນນີ້ເບິດເປັນລ້ານພຸ້ນເນາະ. ໂອ້ຍ ງົບມີພັນດຽວ ພາກັນກິນຂ້ອຍຈົນເປັນລ້ານ. ເອົາ ພີ່ນ້ອງເອີຍ ເບິດ ມື້ຄືນນີ້ເບິດ ແນວຢູ່ໄດ້ກິນເບິດແລ້ວ ມາມື້ເຊົ້າເນາະ. ນ້ອງເພິ່ນກຳລັງຕຳໝາກພິກບັດນີ້ ໂອ້ ຕຳແຮງແທ້. ບໍ່ມ່ວນ. ໂອ້ ຄົນຕຳແຈ່ວໝາກພິກແຮງນີ້ຮ້າຍເກັ່ງເດ້ ເພິ່ນເວົ້າ ພີ່ນ້ອງເອີຍ ແມ່ນບໍ່? ສຸດຍອດເລີຍນີ້ ລະວັງມັນໃສ່ຕາເຈົ້າເດ້ເນາະ ຕຳ ສາກເກົ່າ ໂອ້ ຄືວ່າສາກໃໝ່. ເຮີ້ຍ ມີສາກໃໝ່ບໍ່? ຊື້ມາໃຫ້ມື້ນ່ະ ສາກໃໝ່ ເອົາໄວ້ຂຶ້ນເຮືອນໃໝ່ວ່າຕອນນັ້ນວ່າ. ອໍ ມາເບິ່ງຢູ່ສາກເພິ່ນນະ ສາກເພິ່ນເບິ່ງຢູ່ຫັ້ນ ດຳບຶກເນາະ ໃຫຍ່ຍາວ. ໃສ່ຈັກບາດແຕວເດ້. ໂອ້ ພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີເນາະ. ສະບາຍດີ. ເອົາ ລົງຄົວເອງພີ່ນ້ອງເອີຍ ນ້ອງເພິ່ນມື້ນີ້ ໄມ້ຫຍັງນ້ອງເພິ່ນເຮັດນີ້ ສາກເຈົ້ານີ້? ໄມ້ດູ່ຈັກນີ້. ເບິ່ງຢ້ານໄມ້ແດງ ໄມ້ຂະຍູງພຸ້ນບໍ່ຈັກອັນນີ້. ໄມ້ດູ່. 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 ໂອ້ ໄມ້ຂະຍູງຫັ້ນ. ເອົາ ພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ມື້ນີ້ທາງນ້ອງສອນເພິ່ນຫິວເຂົ້າ ເທົ່ານີ້ ມັນຊິອີ່ມມື້ນີ້ ບໍ່ມີ ມີສ່ຳນີ້ ໃສ່ເບິ່ງຫັ້ນ. ໂອ້ ປາກັບປີ້ງປາໄໝ້ຊ້ຳອັນນີ້ ພີ່ນ້ອງເອີຍ. ກິນຊະດີກວ່ານະສ່ຳນີ້. ໂອ້ ຢອກເດີ. ເອີ ມາ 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 ມາຊະ ພີ່ນ້ອງເອີຍເນາະ ເພິ່ນຊິກິນເຂົ້າມື້ນີ້. ເອົາ ພີ່ນ້ອງເອີຍເນາະ ນ້ອງເພິ່ນ ຊ່າງເພິ່ນພັກຜ່ອນເບິດແລ້ວ ຊ່າງເນາະ. ກະໂຕກ ອໍ ກະໂຕກລາວກໍໄດ້ ພີ່ນ້ອງເອີຍ. ນີ້ ກະໂຕກ ກະໂຕກປິ່ນ. ມາ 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 ໄວລຸ້ນ ກິນເຂົ້າໄວລຸ້ນ. ເອົາ ພີ່ນ້ອງເອີຍ ມາ ເສື້ອຕົວເກົ່າຕັ້ງແຕ່ມື້ຄືນນີ້ ສະແດງວ່າຍັງບໍ່ທັນໄດ້ອາບນ້ຳເລີຍ ມານີ້ ຕາເບິ່ງ ພີ່ນ້ອງເອີຍເນາະ. ອາບແລ້ວມື້ເຊົ້າ ອາບມາແຕ່ບ້ານພັກພຸ້ນເນາະ. ໂອ້ ກິນເຂົ້າ. ປາມາແຕ່ໃສປາ? ປາໄປການເອງ ໄປການເອງ. ພໍ່ເຮົາ ໂອ້ ທາງຕູ້ພໍ່ເພິ່ນ ປະມານ ທາງຕູ້ພໍ່ເພິ່ນນັ້ນວ່າໄປການ ໄປຫາໃສ່ມອງເນາະ. ໄດ້ຢູ່ ພີ່ນ້ອງເອີຍ ນ້ອງ ຍັງບໍ່ໄດ້ກິນເບິດລະນີ້. ເຂົ້ານ້ຳເຂົ້າ. ເອົາ ສະ ພຸ້ນແລ້ວນີ້ ທາງອ້າຍອັນ ຊື້ຊີ້ນເນາະ ຊື້ອັນວ່າຂົ້ວຊີ້ນກັບອັນວ່າຊອຍຈ້ຳມາໃຫ້ມື້ນີ້ ພີ່ນ້ອງເອີຍ ກັບແຈ່ວເພຍ ຂົມໆເນາະ. ຊີ້ນງາມໆ ເອົາຂີ້ມາໃສ່ ພີ່ນ້ອງເອີຍເນາະ. ຊີ້ນດີໆ ເອົາຂີ້ມາໃສ່. ຖ້ວຍຈະເປົາໃສ່. ເອົາຖ້ວຍ ເອົາຖ້ວຍ ເອົາຖ້ວຍມາໃຫ້ນ້ອງເພິ່ນແດ່. ເອົາ ມື້ນີ້ທາງບ່າວຈັນກະຊື້ບົງກົງບົງກົບມາໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ພົບພໍ້ນ້ອງເພິ່ນກຳລັງກິນເຂົ້າ ຊ່າງເພິ່ນກໍພັກຜ່ອນຕອນທ່ຽງເນາະ ເພິ່ນກຳລັງພັກເບຣກຢູ່ ພີ່ນ້ອງເອີຍ. ແລ້ວກະຊິມາອັບເດດເບິ່ງນຳກັນ ເມື່ອໃສ່ປະຕູປະຕ່າງເຂົ້າໄປ ມັນກໍຊິງົດຊິງາມສ່ຳໃດເນາະ. ແຈ່ວ ໂອ້ ກິນແຕ່ຊີ້ນ ມັກຢູ່ບໍ່? ມັກຢູ່ຊີ້ນເນາະ. ຖ້າບໍ່ມັກຊີ້ນ ຂ້ອຍກໍບໍ່ຈັກຄວາມວ່າແລ້ວ ພີ່ນ້ອງເອີຍ. ອັນນີ້ຜັດ ອັນນີ້ ໂອ້ ເອົາ ເອົາ ຄັກແລ້ວນີ້. ໃຫ້ຕູ້ພໍ່ເດ້ ກິນດີ ພໍ່ເອີຍ ກິນດີ ເສຍໃຈ ເດີ ເດີພໍ່. ໄປແລ້ວພໍ່ ລາວກໍບໍ່ໄດ້ກິນເຂົ້ານຳກັນເທື່ອ ພໍ່ໄປແລ້ວ. ບໍ່ເຫັນລາວກິນເຂົ້າເທື່ອ. ໂອ້ ກິນເຫັນລາວຍ່າງຢູ່ທາງບ້ານ ກິນເດີໄປ. ເອົາ ກິນແລ້ວໄດ໋ ອ້າຍ ຮຽບຮ້ອຍແລ້ວໄດ໋. ຮຽບຮ້ອຍແລ້ວ ເນາະ. ຍັງເຫຼືອແຕ່ເຈົ້າແລ້ວບາດນີ້. ນັ້ນກໍແບ່ງໄວ້ໃຫ້ຕູ້ພໍ່ນຳເດີ ໃຫ້ພໍ່ກິນນຳ. ອ້າວ ກິນລະ ເອົາ ກິນ ກິນເນາະ. ກິນ ມີອັນວ່າ FC ບາງຄົນເພິ່ນຄອມເມັນມາຢູ່ ພີ່ນ້ອງເອີຍເນາະ ບອກວ່າ ບອກນ້ອງສອນເພິ່ນໃຫ້ກິນເຂົ້າແບບສຸພາບນີ້ເດີວ່າຊັ້ນ. ນ້ອງສອນເພິ່ນກິນຄຳໃຫຍ່ໂພດ ເພິ່ນວ່າ ພີ່ນ້ອງເອີຍເນາະ. ລາວມັນແຊບ ອາຫານຖືກປາກລາວ ພີ່ນ້ອງເອີຍເນາະ ມັນຫ້າມກັນບໍ່ໄດ້. ນີ້ກໍຊີ້ນດີໆ ຂີ້ໃສ່ ກິນ ກິນ ຂີ້ມາໃສ່ ຈ້າ ຈ້າ ຈະໂດຍ ຈະໂດຍ ຈະໂດຍເຮືອງ ເຢີ ແມ່ ກັນຂີ້ ໃຊ່ ຈະໂດຍ ເຢີ ເອີ້ນເປັນພາສາເຈົ້າແດ່ ເອີ້ນກິນເຂົ້າ ເອີ້ນພີ່ເອີ້ນນ້ອງມາກິນເຂົ້າ ເອົ້າ ເປັນພາສາເຈົ້ານີ້. ຈະໂດຍເດີ ປ້າລຸງ FC ທຸກຄົນ ຈະໂດຍເດີ. ອໍ ແບບນັ້ນບໍ່? ມາກິນເຂົ້າເດີ FC ທຸກຄົນ. ກິນ ກິນ ກິນເນາະ ຫິວເຂົ້າ. ກິນແບບສຸພາບລົງໜ້ອຍໜຶ່ງເດີນ້ອງເດີເນາະ. ຈັກເທື່ອບໍ່ແມ່ນຫຍັງເດ້ ເພິ່ນຕິເຕືອນມານີ້ ເພິ່ນຄື ເພື່ອເຈົ້າອັນໄດ້ລູກໄດ້ເມຍ ກິນນຳພໍ່ເຖົ້າແມ່ເຖົ້າ. ກິນໝົດກ່ອນ. ຈັກໜ້ອຍກິນເບິດປາກພໍ່ເຖົ້າ ພໍ່ເຖົ້າຮ້າຍຫົວເດີເນາະ. ກິນໂພດ ກິນໃຫຍ່ໂພດ ພີ່ນ້ອງເອີຍເນາະ. ກິນແບບ ຕ້ອງກິນງາມພໍດີເນາະ ຄ້ຽວໃຫ້ເດັກ ອາຫານຍ່ອຍໄວ. ກິນລົງໄປ ກິນບໍ່ເຈັບທ້ອງ. ເອົາ ພີ່ນ້ອງເອີຍ ເຮົາໃຫ້ນ້ອງເພິ່ນກິນເຂົ້າກິນນ້ຳກ່ອນ ຈັ່ງໄປຫາມວົງກົບລົງໃຫ້ຊ່າງເພິ່ນບາດນີ້ ພີ່ນ້ອງເອີຍ. ແລ້ວກໍມາລຸ້ນມາເບິ່ງນຳກັນເນາະ ວ່າເພິ່ນໃສ່ໄດ້ຈັກແຜ່ນ ຈັກແຜ່ນແລ້ວ ພີ່ນ້ອງເອີຍເນາະ. ເຮືອນເພິ່ນນີ້ແກ່ນຄົນຂະໜາດໃດ ພີ່ນ້ອງເອີຍເນາະ. ຊິງໍຢູ່ບັດເຮືອນລາວແລ້ວນີ້ ນີ້ເຫັນບໍ່ ໝູ່ເພິ່ນມານັ່ງຫຼິ້ນນຳເນາະ ໝູ່ເພື່ອນ. ໂອ້ ໂອ້ ໃສ່ ວົງກົງວົງກົບຮຽບຮ້ອຍແລ້ວນີ້ພີ່ນ້ອງເອີຍ. ອໍ ໂທ້ ໂອ້ ຕີໂຄງຕີຮ່າງຮຽບຮ້ອຍແລ້ວເນາະ ເພິ່ນປ່ຽນໄມ້ປ່ຽນຕອກໃສ່ເບິດແລ້ວພີ່ນ້ອງເອີຍເນາະ. ໂອ້ ງາມ ເປີດໜ້າຕ່າງເດີ ງາມ ງາມ ງາມບາດນີ້ເນາະ. ບອກເບິ່ງສາວ ເປັນຄົນຄ່ອນຂ້າງຈະຂີ້ອາຍໜ້ອຍໜຶ່ງ ຢາກສ່ອງຜູ້ແຊກຜູ້ສາວ ຢາກສ່ອງເບິ່ງຄູ່ເບິ່ງຄົນກໍເຈາະຮູເອົາພີ່ນ້ອງເອີຍ ເຈາະພໍດີລົງໂປ້ມືເພິ່ນເຮັດເນາະ. ບາດນີ້ໃສ່ໜ້າຕ່າງໃຫ້ລາວເລີຍ ແຊບເດ້ ບໍ່ ແລ້ວກິນຫຼາຍໆ ໃສ່ໜ້າຕ່າງ ໄປເຈາະໜ້າຕ່າງອີກບໍ່ຈັກເນາະ. ຢ້ານບໍ່ກ້າເປີດອອກເບິ່ງນີ້ພີ່ນ້ອງ ຕາມເບິ່ງ. ເອົາ ບໍ່ເປັນຫຍັງ ກິນເຂົ້າກ່ອນແປັບໜຶ່ງ. ໂອ້ຍ ເຊັ່ນບໍ່ເຫັນໜ້າ ອໍ ໂທ້ ທາງນ້ອງເພິ່ນກິນເຂົ້າ ທາງອ້າຍເພິ່ນຂຶ້ນໄປ ອັນວ່າສະຂີ້ຝຸ່ນລົງໃສ່ພີ່ນ້ອງເອີຍ. ຕອກຕະປູຊິດອກ ໃຊ່ ບໍ່ເຫັນຕາຕົວຂີ້ໄມ້ຊ້ຳ. ໂອ້ ຕັ້ງໃຈໄປນັ້ນໜຶ່ງ ມາເບິ່ງນີ້ ຮຸບໃຈນະນີ້ຮະ. ມາ ບາດນີ້ພີ່ນ້ອງເອີຍເນາະ ທາງນ້ອງເພິ່ນອີ່ມໜຳສຳລານຮຽບຮ້ອຍເນາະ. ພ້ອມບໍ່ບາດນີ້? ພ້ອມ. ພີ່ນ້ອງເອີຍເນາະ ອີ່ມຄັກແລ້ວ. ເອົ້າ ມື້ນີ້ກໍບໍ່ຕ້ອງໄປໃສເນາະ ມື້ນີ້ເນາະ. ໂດຍ ຢູ່ເຮືອນຢູ່ຊານ ຍື່ນໄມ້ຍື່ນຕອກນຳເພິ່ນກ່ອນພີ່ນ້ອງເອີຍເນາະ. ເຮືອນຊິງາມໄດ້ກໍຍ້ອນອຸປະກອນນີ້ແຫຼະພີ່ນ້ອງເອີຍ. ໂດຍ ມື້ນີ້ທາງອ້າຍເອງເດີ ລູກຫຼ້າເດີ. ໂດຍ ເງິນອ້າຍເອງເດີນີ້. ໂດຍ ຊ່ອຍເຈົ້າ. ໂດຍ ແລະຊື້ໃບປະຕູໃຫ້ເນາະ ມື້ນີ້ພີ່ນ້ອງເອີຍ. ກໍຢາກໃຫ້ເຮືອນເຈົ້າອອກມາງາມ ກໍເລີຍງົບມັນບໍ່ພົງບໍ່ພໍ ກໍເລີຍເອົາເງິນຕົວເອງເລີຍເນາະ. ໄປ ໂດຍ ດຶງລົງມາ ຂອບໃຈຫຼາຍໆ ອ້າຍ. ດຶງລົງມາ ດຶງລົງມາເລີຍ ດຽວຈຶ່ງເອົາຂຶ້ນໄປເທິງເຮືອນນຳ. ເອົາຂະໜາດ 80 ເດີພີ່ນ້ອງເອີຍ. ໂຈ້ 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 ລົດຂ້ອຍເດ້ ລົດອ້າຍເດ້ ຫຳເອີຍ. ເອົາ ເດີ ຢ່າງງາມເລີຍ. ໂອ້ຍ ເນາະ ຢ່າງດີເລີຍ. ເອົາຂຶ້ນເທິງເຮືອນເລີຍເດີ. ໃຫ້ເພິ່ນຈັດສັນໃຫ້ພີ່ນ້ອງເອີຍເນາະ. ຈັບແບບນີ້ ຈັບງຽງ ເອີ ເລີ່ມຕີກົກຫູໄດ້ເນາະ. ໄດ້ ເອົາໄດ້. ອໍ ຄິດວ່າຊິເອົາເປັນສອງໃບໃຫ້ນ້ອງເພິ່ນ ແຕ່ວ່າເຮືອນເພິ່ນນ້ອຍໆໜຶ່ງເນາະ ເຮົາກໍໄດ້ເອົາເປັນໃບດຽວພີ່ນ້ອງເອີຍ. ໄດ້ຢູ່ດອກເນາະ. ໄປ ໂອ້ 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 ລົງເລີຍ. ເອົາເຂົ້າໃນໂລດ ເພິ່ນຍັງຊິມ້າງອອກຢູ່ແຖວນະ. ເອົາເຂົ້າໃນເຮືອນພຸ້ນ ໄດ້ບໍ່? ເພາະວ່າ ເອົາລັງກ່ອນໜ້ອຍໜຶ່ງ ມັນ ເດີ ກິ ມັນອັນນ່າເກະກະເພິ່ນ. ໂອເຄ ເນາະ. ໃບປະຕູໂຕນີ້ແມ່ນຊິໄດ້ໃຫ້ເພິ່ນເອົາອອກເນາະ ເພາະວ່າມັນ ໂອ້ ໂທ້ ພີ່ນ້ອງເນາະ. ໂອ້ ນ້ອງ ອັນນີ້ໃຜຂຽນນີ້? ເຈົ້າບໍ່ຂຽນນີ້? ບໍ່ຮູ້. ທຳງານໄວ. ໂອ້ ໂຕທຳ ຖ້າເຮົາຂຽນທຳໄປທີ່ນີ້ ຕ້ອງເປັນຄົນບູຮານເດ້ ຂຽນທຳແບບນີ້ນີ້. ຕ້ອງເປັນຄົນແບບວ່າເກົ່າລະດັບໜຶ່ງ. ເປັນພາສາລາວດັ້ງເດີມເດ້ນີ້ ພີ່ນ້ອງເອີຍເນາະ. ໂຕ ທ ສະຫຼະອຳ ແບບວ່າດັ້ງເດີມເດ້ນີ້. ທຳງານໄວແລ້ວ ທຳງານໄວລໍ ອ່ານວ່າໄດ້ໆ ພີ່ນ້ອງ. ໃຜຂຽນນີ້ເນາະ? ຮະ ໂອ້ໂຫ ສະບາຍດີຈ້າ. ສະບາຍດີ. ບໍ່ໄດ້ມີໃຜຂຽນບໍ່? ເຈົ້າບໍ່ແມ່ນເຈົ້າບໍ່? ເຈົ້າໄດ້ຮຽນຢູ່ບໍ່? ມາພີ້ ມາພີ້ ມັນຢາກ ມັນມືດເດ້. ຮຽນຢູ່ບໍ່? ເຈົ້າໄດ້ຮຽນບໍ່? ຮຽນຢູ່. ຢູ່ ປ.ຫຍັງ? ເຈົ້າຮຽນຈົບ ປ.ຫຍັງ? ປ.3 ແຕ່ກີ້ນະ. ອໍ ຮຽນຢູ່ເຮືອນເອງ ແບບຄູແຕ່ກີ້ຕັ້ງໃຈສອນ ອັນບໍ່ຮູ້ລະຕີໂລດ. ຢ່າງໜ້ອຍໜຶ່ງຄູແຕ່ກີ້ ຄູດຽວນີ້ມັນຕ່າງກັນ. ແຕ່ວ່າເຈົ້າຂຽນໜັງສືລາວນີ້ໄດ້ຢູ່ບໍ່? ບໍ່ຮູ້. ບໍ່ໄດ້ບໍ່? ໂອ້ ແລ້ວຊາດຊະ ແບບວ່າທາງຜູ້ແຊກຜູ້ສາວທັກຫຍັງມາກໍບໍ່ຈັກນະໂຕນີ້ເນາະ. ບໍ່ຈັກ. ຕ້ອງອັດອັນຂໍ້ຄວາມສຽງຢ່າງດຽວ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຫຼາຍຄັກບາດນີ້ ນ້ອງສອນເພິ່ນເນາະ ຈົບ ປ.3 ແຕ່ວ່າອ່ານ ກ.ໄກ່ ບໍ່ເປັນ ພີ່ນ້ອງເອີຍເນາະ. ເອົາເນາະ ຊື້ລອງຕັ້ງເບິ່ງຢູ່ນ້ອງ ມັນບິດເດ້ນີ້ ຂ້ອຍວ່າເນາະ. ອັນລອງຕັ້ງອັນນັ້ນມາເບິ່ງຢູ່ ເອົາມາຕັ້ງເບິ່ງຢູ່ ມັນຊ່ວງຊີວິດຄືແທ້ນີ້ ຕ້ອງໄດ້ຕັດອອກເດ້ນີ້ ພີ່ນ້ອງເອີຍເນາະ ເພາະວ່າມັນອັນນັ້ນ ມັນຍາວ. ໂອ້ ໂອ້ຍ ສູງໂພດນີ້ເນາະ ໂຈມມາເບິ່ງຢູ່ ບິດເລີຍ. ຕ້ອງໃຫ້ຊ່າງເພິ່ນຕັດລົງອີກ ໃຫ້ມັນເຫຼືອປະມານ 80 ອັນນີ້ມັນເປັນ 2 ແມັດນີ້ ພີ່ນ້ອງເອີຍ. ອໍ ໂຕບິດຄືເລີຍເນາະ ຕ້ອງໄດ້ຕັດລົງມາອີກແລ້ວ. ຊິມີໃບມັນຢູ່ບໍ່ບາດນີ້ພີ່ນ້ອງເອີຍເນາະ? ຕ້ອງຊື້ໃບໂຕສັ້ນສຸດເນາະ ໃນຮ້ານປະມານແມັດ 80 ອັນນີ້ 2 ແມັດເນາະ. ຕ້ອງໃຫ້ມັນຄົງຄືເລີຍ ປະຕູເພິ່ນພີ່ນ້ອງເອີຍເນາະ. ໂອ້ ສ່ຳເກົ່າເນາະ ປະຕູເນາະ. ໂດຍ ກວ້າງ ສ່ຳເກົ່າຢູ່ ແຕ່ວ່າ ກວ້າງໜ້ອຍໜຶ່ງ. ຊິໃຫ້ເພິ່ນໄຂເຂົ້າໃນເດີນ້ອງເດີ. ໂດຍ. ເພາະວ່າໄຂມານອກມັນຫອມ ເຫັນບໍ່ ເຫັນຊຸມເຈົ້າປິດແບບນີ້ ນີ້ມັນຢາກຫະອັນນີ້ເນາະ. ໂດຍ. ມັນກີດ ມັນປິດຍາກ ຕ້ອງໃຫ້ເພິ່ນປິ່ນເຂົ້າໃນ. ເວລາເຈົ້າເປີດ ເປີດເຂົ້າໃນເລີຍ ຊຸກເຂົ້າໃນໂລດເນາະ. ໂດຍ. ມັນຈັ່ງຊິເໝາະ ເພາະວ່າລາວເສັ້ນເຮືອນເພິ່ນມັນສັ້ນພີ່ນ້ອງເອີຍ ນີ້. ແຕ່ແຖວນີ້ຍັງບໍ່ທັນໄດ້ມ້າງເລີຍນີ້ພີ່ນ້ອງເອີຍເນາະ ໃຫ້ທາງຊ່າງເພິ່ນມ້າງອີກຕື່ມ. ເອົາເນາະ ກະຊ່ອຍນ້ອງເພິ່ນສ່ຳນີ້ແຫຼະ ທາງພວກອ້າຍກໍໄດ້. ເອົາລົງເລີຍນ້ອງ ວາງລົງພື້ນໂລດ. ສູງ ຕ້ອງໄດ້ຕັດລົງອີກປະມານ 10 ເຊັນ ໃຫ້ເພິ່ນພຽງໂຕນີ້ເລີຍ ພີ່ນ້ອງ ໃຫ້ເພິ່ນກຶບໃສ່ໂຕນີ້ເລີຍ ເພາະວ່າເຮືອນນ້ອງເພິ່ນມັນເປັນລັກສະນະແບບວ່າ ເຮືອນຕ່ຳ ເຮືອນສັ້ນເນາະ. ຫ້ອງເດ້ຊະນ້ອງ ຫ້ອງນີ້ເມື່ອແອ້ມອີ່ຫຍັງຮຽບຮ້ອຍແລ້ວ ພໍ່ເຈົ້າຊິມ້າງບໍ່ ຫຼືວ່າເຈົ້າອັນຊິເຮັດໄວ້ແບບນີ້ເລີຍເນາະ? ຄັນນັ້ນກໍມ້າງອອກກໍໄດ້ນ້ອງເອີຍ. ບອກພໍ່ເຈົ້າ ຊິມ້າງແລ້ວ ຢ້ານມັນຮົກຊື່ໆ. ໃຫ້ມັນໂລ່ງໄປເລີຍໂລດເນາະ. ໂດຍ. ໃຫ້ມັນໂລ່ງໄປເລີຍ ມັນຈັ່ງແປນເຮືອນ. ໂດຍ. ເພາະວ່າເອົາໄວ້ນີ້ກໍມັນໃຊ້ງານບໍ່ໄດ້ຄືເກົ່າ. ໂດຍ. ໃຊ້ງານບໍ່ໄດ້ ໃຫ້ພໍ່ເຈົ້າມ້າງອອກໂລດບັດນີ້. ຢູ່ຂ້າງໃນທາງນີ້ກໍຊິໄດ້ໃສ່ອີກວົງໜຶ່ງ ປະຕູເນາະ ພໍໄດ້ອັນດາສອງຄູ່ສອງຄົນ ທາງພີ່ນ້ອງເອີຍ ນີ້ເນາະ. ໂອ້ ເຂົ້າລາວກໍຫຼາຍສອບເຕີບເດ້ນີ້ ພີ່ນ້ອງເອີຍເນາະ. ເປັນເຂົ້າໄຮ່ບໍ່ນ້ອງໂຕນີ້? ເຂົ້າໄຮ່ນຳເຈົ້າເອງແມ່ນບໍ່? ບໍ່ ເຂົ້າເຮົາເອງ ນີ້ຢູ່ທາງພຸ້ນ ເຂົ້າເອງ. ໜູກິນເດ້ພີ່ນ້ອງເອີຍ ປາດໂທ້ເນາະ. ໂອ້ ອັນວ່າເຄື່ອງສີດຍົງສີດຫຍ້າເຈົ້າກໍມີເນາະ ແນວ ນີ້ ຕຸກສີດຢາສີດຫຍ້າ. ຊື້ເທົ່າໃດ? 80. ແບບສີດ ບໍ່ໄດ້ສີດ ແບບລຸ້ນຈັກ ລຸ້ນສີດມື. ອັນນີ້ກໍຊິໃຫ້ເພິ່ນເອົາອອກອີກ ອັນນີ້ກໍຊິໄດ້ມ້າງອີກຄືເກົ່າ. ອັນນີ້ກໍເກັບໄວ້ເດີ ອັນວ່າໝ່ອງຫຼັບໝ່ອງນອນເຈົ້າເດີ. ໂດຍ. ເພາະວ່າເພິ່ນຍັງຊິໄດ້ມ້າງຢູ່ໃດ໋ ທາງນີ້ກໍໄດ້. ໂດຍ. ມ້າງເບິດ ເພາະວ່າເວລາຝົນມັນພະແລ້ວ ມັນຊິເຂົ້າໝ່ອງນີ້ສ່ວນຫຼາຍ ໝ່ອງຂໍ້ຕໍ່ມັນນີ້. ເຮົາຕ້ອງໃຫ້ຊ່າງເພິ່ນມາຮື້ອອກໃໝ່ອີກເນາະ. ໂດຍ. ໃຫ້ຕູ້ພໍ່ຂຶ້ນມານອນເທິງ. ໂດຍ. ເຈົ້ານອນຢູ່ລຸ່ມເນາະ. ໂດຍ. ອັນນີ້ກໍຊິປິດໄປເລີຍນີ້ ພີ່ນ້ອງ ໃຫ້ເພິ່ນມ້າງອອກເລີຍໂຕນີ້ ແຕ່ວ່າຄ່ອຍເຮັດໄປ ທາງຊ່າງເພິ່ນກໍໄດ້ເນາະ. ໂດຍ. ນີ້ ອັນນີ້ທາງບ່າວຈັນ ອັນອອກແບບໃຫ້ເພິ່ນເອງ ພີ່ນ້ອງເອີຍເນາະ ເພາະວ່າຕ້ອງໄດ້ໃສ່ທາງນີ້ ເພາະວ່າຄັນເຮົາບໍ່ໃສ່ເລີຍນີ້ ມັນກໍມືດເນາະ ເຮັດໃຫ້ເຮືອນມືດ. ອັນນີ້ເພາະວ່າເວລາມັນຮ້ອນ ອາກາດຮ້ອນ ລົມມາທາງນີ້ ເຮົາກໍເປີດຮັບເອົາລົມຢູ່ພີ້ ພໍໄດ້ຄອຍຄູ່ຄອຍຄົນທາງນີ້ເນາະ. ໂດຍ. ໂອ້ ແຕ່ວ່າສຽວຕົ້ນໄມ້ໃຫຍ່ນີ້ເດ້ ພີ່ນ້ອງເອີຍ ເພິ່ນບໍ່ຫວັກບໍ່ນ້ອງເນາະ? ບັກນີ້ກໍສຽວເຮືອນເດ້ນີ້ ຢ້ານເດ້ນີ້ ພີ່ນ້ອງເອີຍເນາະ. ເວລາລົມແຮງໆມານີ້ ປ້າ ໄມ້ຕົວງ່າມັນດອກມັນຫຍັງໂຍນລົງໃສ່ເຮືອນເຈົ້ານີ້ ໂອ້ຍ ພີ່ນ້ອງເອີຍ. ເອົາ ຄ່ອຍເປັນຄ່ອຍໄປນະນ້ອງເນາະ. ໂດຍ. ເອົາທີລະຂັ້ນຕອນໄປກ່ອນ. ອັນນີ້ເພິ່ນຈັບລະດັບໃໝ່ເບິດເລີຍພີ່ນ້ອງ ກະເພິ່ນປ່ຽນໄມ້ໃໝ່ ຫົກເສັ້ນ ທາງບ່າວບຸນຊື້ມາເພີ່ມໃຫ້. ກະຄືຊິມື້ນີ້ນີ້ຄືຊິໄດ້ໃສ່ຢູ່ ແຕ່ວ່າຄືຊິບໍ່ແລ້ວມື້ນີ້ເນາະ. ໂດຍ. ແລ້ວກະເປັນມຸ້ງນອນນີ້ ມຸ້ງນີ້ແຫຼະ ມຸ້ງເຈົ້ານອນແຕ່ເກົ່າເນາະ. ໂດຍ. ນອນແຕ່ເກົ່ານີ້ຢູ່ນີ້ ປຶບ ເອົາສາດເອົາຫຍັງປູແລ້ວ ບາດນີ້ ໂອ້ຍ ບາດນີ້ພີ່ນ້ອງເອີຍ ເປີດປະຕູຄອຍທາງ ນັ່ງ ລອງນັ່ງເບິ່ງຢູ່ນ້ອງ ມານັ່ງບ່າຍເບິ່ງຢູ່. ຜູ້ເນາະ ສ່ອງເບິ່ງຄູ່ເບິ່ງຄົນ ງາມບາດນີ້ ບໍ່ຕ້ອງອາຍໃຜອີກເນາະ ເຮືອນ ໂອ້ຍ ງາມສຸດແຫຼະເນາະ ທຽບກັບບ້ານ ເຈົ້ານີ້ພີ່ນ້ອງເອີຍເນາະ ຢືນໜຶ່ງໃນບ້ານເລີຍກໍແມ່ນ ນີ້ ອັນນີ້ກໍໄດ້ ເຮືອນລາວນີ້ພີ່ນ້ອງເອີຍ. ບໍ່ໄດ້ທຽບກັບໃຜດອກ. ເຮືອນຊ່ຳນີ້ ຊ່ຳນີ້ກໍດີໃຈແລ້ວນ້ອງເນາະ. ໂດຍ. ດີໃຈແລ້ວພີ່ນ້ອງເອີຍ ຊ່ຳນີ້ກໍໄດ້. ບໍ່ໄດ້ຮົ່ວບໍ່? ຮົ່ວ ຮົ່ວເພິ່ນຝົນຕົກເພິ່ນຫຍັງ? ບໍ່ ມີແຕ່ຝົນສາດມາໄດ້ ຝົນຢູ່ນີ້. ແບບໃດ ມັນສາດໝ່ອງໃດ? ໝ່ອງອັນນີ້ບໍ່? ໝ່ອງອັນນີ້ບໍ່? ໝ່ອງນອກນີ້ ມີບ່ອນນີ້ ມັນສາດນີ້ ປຽກເບິດແຖວນີ້ເນາະ. ກໍບໍ່ເປັນຫຍັງດອກ ມັນຢູ່ນອກຢູ່ ມັນເພາະວ່າລາວ ອັນ ເພິ່ນເກາະອອກສັ້ນເນາະ ອັນນີ້ເນາະ. ຄວາມຈິງແລ້ວມັນຕ້ອງອອກ 50 ຄວາມກວ້າງອອກໄປ ແຕ່ວ່າອັນນີ້ເພິ່ນເອົາອອກສັ້ນໆ ເອົາອອກປະມານ 20 ເຊັນໜຶ່ງ ມັນກໍເລີຍພະເນາະ. ກະທາງເບິ່ງນີ້ແຫຼະນ້ອງເອີຍເນາະ ໄມ້ຕອກຫອກຕາມ ຖ້າມັນພວງມັນພໍ ກະໃຫ້ເພິ່ນເຮັດບັນດົງບັນໄດໃຫ້ນຳເລີຍເນາະ. ໂດຍ. ຄຸຍລາຄາ 10,000 ບາດນີ້ ເພິ່ນກໍສາມາດເຮັດຄົບເບິດເລີຍວ່າຊັ້ນຊະ ໂຕເຮືອນ ເລື່ອງເຮືອນເນາະ ຢູ່ທີ່ອຸປະກອນເຮົາເທົ່ານັ້ນ ບາດນີ້ຊິພຽງຊິພໍບໍ່ ຫຼືວ່າຈັ່ງໃດເນາະ. ໂດຍ. ຂໍເວລາອີກ 2 ມື້ພີ່ນ້ອງເນາະ 2 ມື້ຊິເຫັນຄວາມສວຍງາມຂອງເຮືອນນ້ອງເພິ່ນແລ້ວເນາະ. ໂດຍ. ກະລອງເບິ່ງ. ໂອ້ ບັນໄດລາວອັນ ພີ່ນ້ອງເອີຍ ເຮືອນງາມ ບັນໄດບໍ່ປານໃດບາດນີ້ເນາະ. ບັນໄດກໍຄືກັນນັ້ນ ດົນແລ້ວ ມີແຕ່ມັນຢາກຊິລອກຂຶ້ນເນາະ ດີໆ. ໄປລົງມາລຸ່ມພີ້ເຮົາໄປເນາະ. ແຕ່ວ່າໄມ້ນີ້ແຂງ ແຕ່ວ່າອັນນັ້ນຊື່ໆ ເພິ່ນເຮັດເນາະ. ກ້ອນດິນ ອັນຫີນນຳ ແລ້ວກໍຫຼາຍໄດ໋ ດິນລາວນີ້ພີ່ນ້ອງເອີຍ. ມີ ຊິແນະນຳໃຫ້ນ້ອງເພິ່ນສ່ວນເຂົ້າຕະລຸ່ມຕະລ່າງແປງໃຫ້ມັນພຽງເນາະ ແຖວພຸ້ນ. ດິນເປັນຫຼັງລົດບັກໃຫຍ່ໜຶ່ງໄດ໋ນີ້ ຄົນຢຽບລົງມັນແໜ້ນແລ້ວບາດນີ້ພີ່ນ້ອງເອີຍເນາະ. ນີ້ເນາະ ກະທາງບ່າວຈັນກະລົງມືຊື້ໃຫ້ນ້ອງເພິ່ນເອງມື້ນີ້ພີ່ນ້ອງເອີຍເນາະ. ກະເພື່ອຢາກໃຫ້ນ້ອງເພິ່ນລົງແລ້ວວ່າຊັ້ນຊະເນາະ ເຮືອນຊານເພິ່ນກະງົດງາມພີ່ນ້ອງເອີຍ ສີນີ້ເນາະ ສີແບບ ໂອ້ຍ ເບິ່ງແລ້ວດູແພງຂຶ້ນທັນທີເລີຍພີ່ນ້ອງເອີຍ ເຮືອນລາວເນາະ. ເອົ້າ ພໍ່ເຈົ້າໄປໃສແລ້ວເນາະ? ຮູ້ ລາວໄປຫຼິ້ນ. ຫຼິ້ນທາງອື່ນແລ້ວມື້ນີ້ເນາະ. ມີແຕ່ເຈົ້າກະເກັບໄມ້ເກັບຕອກໄປໄວ້ເປັນບ່ອນເດີ ບາດນີ້ເດີ. ຢ້ານ ໂດຍ ລົດລາງເຈົ້າເຂົ້າອອກ ຢ້ານຢຽບເຫຼັກຕະປົງຕະປູເດີນ້ອງເດີ. ໂດຍ. ເອົ້າ ທາງອ້າຍໄປທາງອື່ນຕໍ່ກ່ອນບາດນີ້ເດີ. ໂດຍ ສະບາຍດີ. ເນາະ ຂອບໃຈຫຼາຍໆເດີ. ໂດຍ ຂອບໃຈອັນຜູ້ຫຼັກຜູ້ໃຫຍ່ເພິ່ນແດ່. ໂດຍ ຂອບໃຈຫຼາຍໆເດີ ປ້າລຸງ FC ທຸກຄົນ ກັບພໍ່ລຸງ ກໍຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ສາທຸ. ພີ່ນ້ອງເນາະ ຈັກຊິຕອບແທນບຸນຄຸນເພິ່ນແນວໃດເນາະນ້ອງເນາະ. ໂດຍ. ຈັກຊິມາເອົາຫຍັງເຂົ້າ ມີບໍ່ກີ່ສອບນີ້ພີ່ນ້ອງເອີຍ ເພິ່ນຊິມາເອົາເບິດນີ້ກໍເບິດຊື່ໆເນາະ. ໂດຍ. ເອົາ ມີແຕ່ຕັ້ງມຸກຕັ້ງໃຈເຮັດວຽກເຮັດງານ ເຫັນຄວາມເດີນໄປເອງໄດ້ ເພິ່ນກໍດີໃຈແລ້ວແຫຼະນ້ອງເອີຍເນາະ. ໂດຍ. ເອົາ ໄປແລ້ວເດີມື້ນີ້ເດີ ສະບາຍດີ. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ ກະໂອເຄ ກະຍິນດີ ແລະ ດີໃຈນຳນ້ອງເພິ່ນ ທາງບ່າວຈັນກໍໄດ້ເນາະ ທີ່ເຫັນນ້ອງເພິ່ນມີມື້ນີ້ໄດ້. ຂອບມຸກຂອບໃຈ FC ທ່ານໃຈດີທັງຫຼາຍເນາະ ທີ່ຊົດຊ່ວຍນ້ອງເພິ່ນເຂົ້າມາ ຈົນເຮືອນຊານນ້ອງເພິ່ນຈົນເປັນຮູບເປັນຮ່າງທີ່ອຸດົມສົມບູນຂຶ້ນເນາະ. ກະຂອບມຸກຂອບໃຈຫຼາຍໆເດີ ເບິດສູ່ຜູ້ສູ່ຄົນ. ເອົາເນາະ ຕິດຕາມເບິ່ງເມື່ອມັນສຳເລັດເສັດສິ້ນ ຊິງົດຊິງາມສ່ຳໃດເນາະ. ເອົາ ກະມື້ນີ້ຈົບສ່ຳນີ້ກ່ອນພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ. ຄລິບນີ້ສະບາຍດີເໝິດສູ່ຜູ້ສູ່ຄົນ. ໄປ ຝົນກໍຊິມາແລ້ວພີ່ນ້ອງເອີຍ. ຝົນດີຂະໜາດເນາະປີນີ້.